ໃນຕອນບ່າຍຂອງວັນທີ 8 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມກອງບັນຊາການທະຫານແຂວງ ໄດ້ຈັດພິທີມອບຮັບຊາວໜຸ່ມສີ່ບຸກ ແລະ ທຸງໄຊນຳໜ້າຂອງຊາວໜຸ່ມປະຊາຊົນປະຕິວັດລາວຂຶ້ນ ເປັນກຽດເຂົ້າຮ່ວມພິທີໃນຄັ້ງນີ້ ໂດຍສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ພັນເອກ ຈັນນີ ສີສຸກ ຮອງເລຂາພັກກອງບັນຊາການທະຫານແຂວງ, ມີສະຫາຍ ພັນໂທ ທິບ ຄູນສະຫວັດ ຫົວໜ້າພະແນກຊາວໜຸ່ມກອງບັນຊາການທະຫານແຂວງ, ມີແຂກຖືກເຊີນພ້ອມດ້ວຍສະມາຊິກຊາວໜຸ່ມພາຍໃນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ພັນໂທ ທິບ ຄູນສະຫວັດ ຫົວໜ້າພະແນກຊາວໜຸ່ມກອງບັນຊາການທະຫານແຂວງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນສີ່ບຸກ ປະຈຳປີ 2025 ແລະ ທິດທາງໃນແຜນການໃນຕໍ່ໜ້າ. ພະແນກຊາວໜຸ່ມທະຫານແຂວງບໍລິຄຳໄຊ ແມ່ນພະແນກໜຶ່ງທີ່ຂຶ້ນກັບຫ້ອງການເມືອງກອງບັນຊາການທະຫານແຂວງ, ເຊິ່ງເປັນເສນາທິການສ້າງຂະບວນການຕາງໜ້າໃຫ້ກອງບັນຊາການທະຫານແຂວງ, ສາຍຕັ້ງຂຶ້ນກັບຄະນະບໍລິຫານງານຊາວໜຸ່ມແຂວງ ແລະ ຫ້ອງການຊາວໜຸ່ມກອງທັບ, ສາຍຂວາງແມ່ນພາຍໃຕ້ການຊີ້ນຳນຳພາໂດຍກົງ ແລະ ຮອບດ້ານຈາກຄະນະພັກ, ຄະນະຫ້ອງການເມືອງທະຫານແຂວງ. ໃນໄລຍະຜ່ານມາ, ການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນສີ່ບຸກ ສາມາດຈັດຕັ້ງປະຕິບັດໄດ້ຕາມມາດຕະຖານເງື່ອນໄຂຂອງຄະນະຊາວໜຸ່ມປະຊາຊົນປະຕິວັດລາວວາງອອກ, ຕີລາຄາແຕ່ລະດ້ານໄດ້ດັ່ງນີ້: ບຸກດ້ານແນວຄິດປະຕິບັດໄດ້ 92.05 ສ່ວນຮ້ອຍ, ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນປະຕິບັດໄດ້ 90.87 ສ່ວນຮ້ອຍ, ບຸກດ້ານການຈັດຕັ້ງປະຕິບັດໄດ້ 90.77 ສ່ວນຮ້ອຍ ແລະ ບຸກດ້ານການສົ່ງເສີມວິຊາຊີບສ້າງວຽກເຮັດງານທຳປະຕິບັດໄດ້ 98 ສ່ວນຮ້ອຍ. ເພື່ອເປັນການຢັ້ງຢືນເຖິງຜົນງານທີ່ຍາດມາໄດ້ນັ້ນ, ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ຈຶ່ງໄດ້ຕົກລົງມອບໃບຍ້ອງຍໍ, ໃບຢັ້ງຢືນ ແລະ ທຸງໄຊນຳໜ້າ, ມອບໃຫ້ຮາກຖານໜ່ວຍພະແນກ ແລະ ໃຫ້ສະມາຊິກຊາວໜຸ່ມຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນວຽກງານຊາວໜຸ່ມເຍົາວະຊົນຈຳນວນ 256 ສະຫາຍ, ຍິງ 8 ສະຫາຍ, ເປັນກຽດຂຶ້ນມອບໃບຍ້ອງຍໍ ໂດຍສະຫາຍ ພັນໂທ ທິບ ຄູນສະຫວັດ, ເປັນກຽດມອບໃບຢັ້ງຢືນສີ່ບຸກໂດຍສະຫາຍ ພັນເອກ ຈັນນີ ສີສຸກ ຮອງເລຂາພັກກອງບັນຊາການທະຫານແຂວງ ແລະ ມອບທຸງໄຊນຳໜ້າໃຫ້ແກ່ພະແນກຊາວໜຸ່ມກອງບັນຊາການທະຫານແຂວງ, ເປັນກຽດຂຶ້ນມອບໂດຍສະຫາຍ ທອງມະນີ ໂຄດປັນຍາ ເລຂາຄະນະບໍລິຫານງານຊາວໜຸ່ມແຂວງ. ໃນພິທີດັ່ງກ່າວ, ສະຫາຍ ທອງມະນີ ໂຄດປັນຍາ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະມາຊິກຊາວໜຸ່ມພາຍໃນເມືອງຍາດມາໄດ້ໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ສະມາຊິກຊາວໜຸ່ມມີຄວາມສາມັກຄີຢ່າງແໜ້ນແຟ້ນ, ເອົາໃຈໃສ່ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກ ກໍຄືແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນດັ່ງກ່າວ ໂດຍຕິດພັນກັບໜ້າທີ່ວິຊາສະເພາະ, ເປັນເສນາທິການທີ່ຫ້າວຫັນເຂັ້ມແຂງໃຫ້ແກ່ຄະນະພັກ. ດັ່ງສັນຍານາມປະທານໄກສອນ ພົມວິຫານ ເວົ້າວ່າ, ຊາວໜຸ່ມປຽບເໝືອນນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ພ້ອມທັງເພີ່ມທະວີການສ້າງຂະບວນການໃຫ້ຟົດຟື້ນຕໍ່ເນື່ອງ ແລະ ຮັກສາມູນເຊື້ອນາມະຍົດຊາວໜຸ່ມສີ່ບຸກໄວ້ໃຫ້ໝັ້ນຄົງຕະຫຼອດໄປ.